ຈົນເຕັມລົດເລີຍພີ່ນ້ອງເອີຍເນາະ. ຕອນແລກຄິດວ່າຊິ ໂອ້ ໃຊ້ໄດ້ຢູ່ບໍ່ເນາະວ່າ. ບ່າວແສນຈັດຊຸດໃຫຍ່ເນາະ. ຊຸດໃຫຍ່ເລີຍພີ່ນ້ອງເອີຍເນາະ. ໂອ້ຍ ເຫັນມາແບບຊຸດໃຫຍ່ເລີຍ. ເອົາຖ່ານລົງກ່ອນ. ປະຖ່ານປະໄປໃສ? ປະຢູ່ເຮືອນຄົວປົກກະຕິ. ປະເຮືອນຄົວເລີຍເນາະ. ສາດພື້ນໃຫຍ່ຕົວນີ້. ໂດຍ. ຕູ້ກັບເຂົ້າຊິລົມຢູ່ແລ້ວວະເນາະ ຄືເຮົາແຂງເຂົ້າເນາະ. ລົມຢູ່ ເພາະວ່າມັນເປັນປະຕູໃຫຍ່. ແມ່ນ. ຂາດ ຂາດ ໄປ ດຶງອອກເລີຍປະ. ເກາະຫຍັງ? ເກາະໄມ້ ເກາະເຫຼັກນະ. ມັນຢາກມາກິນມືຂ້ອຍ. ປຶບ ອ່ະ ຕັ້ງໄວ້ກ່ອນ. ໂອ້ ໂທ້ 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 ຕັ້ງ ວາງລົງປະ ວາງລົງເລີຍ. ໂອເຄ ປຶບ ພິເສດຂະໜາດເຂົ້າໄປໄວ້ໃນພຸ້ນ ແຕກເດ້ ຄັນວ່າບໍ່ນັ້ນເດ້. ໂທ້ ເຮົາຕ້ອງມີເຕົາ. ໂດຍ. ມີເຕົາ ຕ້ອງມີໄຟແລ້ວບັດນີ້ ມີໄຟພ້ອມ. ອຶບ ວ້າໂທ້ ພີ່ນ້ອງເອີຍ ຈັດຊຸດໃຫຍ່ນະ ບໍ່ຢູ່ມື້ນີ້ນະ. ຈັດຊຸດໃຫຍ່ໄຟກະພິບເລີຍ. ສອງຫຼອດເລີຍນະ ພີ່ນ້ອງເອີຍ. ມາພ້ອມ ເນາະ. ໄປເຮືອນຄົວກັບຫ້ອງນ້ຳບໍ່? ແມ່ນ ນີ້ເຕົາ ພີ່ນ້ອງເອີຍເນາະ ເຕົາຫຼັງຟືນກໍໄດ້ ຫຼັງຖ່ານກໍໄດ້ 1,600,000 ນີ້ພີ່ນ້ອງເອີຍເນາະ. ບັດຕົວສາມຫ້ອງນະ 2 ລ້ານປາຍ ແຕ່ເຮົາເອົາສອງຫ້ອງ ເພາະວ່າທາງເອື້ອຍເພິ່ນກໍວ່າບໍ່ເອົາໃຫຍ່ປານໃດຊີ້ນະ ເອົາໂຕໃນລາຄານີ້. ເດີ ໂດຍ. ໄປ ສີເຫຼືອງຕ້ອງກັນຊ້ຳເນາະ. ເອົາຕັ້ງປ້າເພິ່ນໄດ້ເລີຍ ເພິ່ນຍົກເກືອບບໍ່ໄດ້ເດ້ພີ່ນ້ອງເອີຍເນາະ. ໄປ ໄປ ຄ່ອຍເດີ ປຶບ ໃສ່ ໃສ່ ໄຂ່ຫຍັງ ໄຂ່ຫຍັງ ຮຶບ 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 ໂອ້ ປະຕູເພິ່ນກໍເປັນແບບເລີຍ. ດຽວເຮົາຈະຖອຍໄປອີກກໍໄດ້ປ້າ ມັນຍັງບໍ່ທັນປິດຕົວນີ້ ຖອຍແລ້ວເຮົາເງີຍຂຶ້ນ. ພໍດີ ພໍດີກັບຂອບມັນນັ້ນເລີຍເນາະ. ໂອ້ ພໍດີແໜ້ນ ໂອເຄ. ໂດຍ. ໂອ້ຍ ງາມປານຫຍັງບາດນີ້ພີ່ນ້ອງເອີຍ. ສຽງຕີກອງແລງທວນໆຢູ່ພີ່ນ້ອງເອີຍເນາະ. ພໍດີ 3 ໂມງ 3 ໂມງແລງພໍດີເນາະ ເວລານີ້ກະພີ່ນ້ອງເອີຍ. ເອົາ ເປີດພາບມາມື້ນີ້ພີ່ນ້ອງເອີຍ ຢູ່ບ້ານເຮືອນຊານຂອງທາງປ້າອອດເດີພີ່ນ້ອງເດີເນາະ. ສະບາຍດີເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ພີ່ນ້ອງເອີຍ ທາງບ່າວແສນເດີນທາງເຂົ້າມາບ້ານປ້າອອດເນາະ ບໍ່ໄດ້ເຂົ້າມາດົນເຕີບແລ້ວພີ່ນ້ອງເອີຍ ຕັ້ງແຕ່ລ່າສຸດນີ້ແມ່ນຕອນໃດເດ້ເນາະ. ວ່າຊິເຂົ້າມາຫຍັງກໍຕອນນັ້ນພີ່ນ້ອງເອີຍ ລືມແລ້ວເນາະ. ຊື້ ຕັ້ງແຕ່ຈ່າຍເງິນຄ່າຊ່າງພຸ້ນແຫຼະເນາະ ມັນດົນແຫຼະ ຈົນລືມມື້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ມາມື້ນີ້ກະມີຂ່າວໃຫຍ່ມາໃຫ້ທາງປ້າອອດເພິ່ນເດີພີ່ນ້ອງເດີເນາະ. ນີ້ແຫຼະພີ່ນ້ອງເອີຍ ທີ່ເຫັນຢູ່ຕອນນີ້ກໍຄືຢູ່ຫຼັງລົດເນາະ ເຮົານີ້ແຫຼະພີ່ນ້ອງເອີຍ. ມື້ນີ້ກະມີເຄື່ອງເຂົ້າຂອງມາໃຫ້ທາງປ້າອອດເນາະ ຊຸດໃຫຍ່ພີ່ນ້ອງເອີຍ. ກ່ອນອື່ນເບິດກະຕ້ອງກາບຂອບບຸນຂອບຄຸນເນາະ ທາງເອື້ອຍຈູດີ້ເດີເນາະ ທີ່ໄວ້ເນື້ອເຊື່ອໃຈ ແລ້ວກະໃຫ້ທາງບ່າວແສນເນາະ ເປັນສະພານບຸນໃຫ້ພີ່ນ້ອງເອີຍ ໃນຄັ້ງນີ້ເນາະ. ກະຫຼາຍເທື່ອຢູ່ ທາງເອື້ອຍເພິ່ນໃຫ້ເປັນສະພານບຸນໃຫ້ພີ່ນ້ອງເອີຍ ກະຂໍຂອບບຸນຂອບຄຸນຫຼາຍໆເນາະ. ທາງບ່າວແສນກະໄດ້ຮັບໜ້າທີ່ເປັນສະພານບຸນໃຫ້ ຊື້ເຄື່ອງເຂົ້າຂອງມາໃຫ້ອີກເພີ່ມເຕີມມື້ນີ້ພີ່ນ້ອງເອີຍເນາະ ກະຄືຕູ້ກັບເຂົ້າລະ ແລ້ວກະມີຖ່ານ ມີຫຼາຍຢ່າງຢູ່ເນາະ ຕິດຕາມເບິ່ງນຳກັນ ບັດເຮົາເອົາລົງພຸ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ທາງເອື້ອຍຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີເອື້ອຍເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ ໃຫ້ມີອາຍຸໝັ້ນຂວັນຍືນເນາະ ເຮັດກິດຈະການເຮັດງານອັນໃດກໍຂໍໃຫ້ຮຸ່ງເຮືອງເນາະ ຂໍໃຫ້ຮຸ່ງເຮືອງ ຢູ່ດີມີແຮງທັງຄອບຄົວເດີເນາະ ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນເດີເອື້ອຍເດີ ຢູ່ດີມີແຮງເນາະ ສາທຸ ພີ່ນ້ອງເອີຍເນາະ. ໄປຊະ ເຮົາຈະເຂົ້າໄປຫາທາງປ້າເພິ່ນກ່ອນບັດນີ້ ພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາດົນເລີຍ ພີ່ນ້ອງເອີຍເນາະ ດຽວເຮົາເຂົ້າໄປຫາເພິ່ນກ່ອນ ໄປ ດຽວເຂົ້າໄປຫາທາງປ້າອອດເພິ່ນກ່ອນ ພີ່ນ້ອງເອີຍ. ມືດຝົນມາແລ້ວ ພີ່ນ້ອງເອີຍເນາະ ຫຼືວ່າມືດ ໂອ້ ລົມອອກຊື່ໆບໍ່ເນາະ ຫຼືວ່າຈັ່ງໃດເດ້ ພີ່ນ້ອງເອີຍ. ເພາະວ່າຊ່ວງນີ້ກໍອາກາດເລີ່ມປ່ຽນແປງເນາະ ຄົນກໍປ່ຽນໄປເນາະ ບໍ່ແມ່ນປ່ຽນໃຈເດ້ ພີ່ນ້ອງເອີຍ ປ່ຽນໄປເນາະ. ປ່ຽນໄປນີ້ຄືເປັນໄຂ້ເປັນໜາວ ເປັນຫວັດເປັນໄອ ໂອ້ຍເນາະ ຫົວລົມອອກກະເປັນຊ່ວງເປັນຍາມຂອງເພິ່ນ ພີ່ນ້ອງເອີຍເນາະ. ຜູ້ໃດຜ່ານຂັ້ນຕອນນີ້ໄປນີ້ ຖືວ່າຮ່າງກາຍພູມຕ້ານທານດີ ພີ່ນ້ອງເອີຍເນາະ. ຖ້າວ່າບໍ່ຜ່ານໃນຂັ້ນຕອນນີ້ ກໍຄືສຸຂະພາບຮ່າງກາຍບໍ່ຢາກປານໃດແຫຼະເນາະ. ນີ້ແຫຼະ ພີ່ນ້ອງເອີຍ ຕູ້ກັບເຂົ້າເນາະ ແລ້ວກໍມີຖ່ານ ແຕ່ວ່າເຂົ້ານີ້ບໍ່ແມ່ນ ພີ່ນ້ອງເອີຍ ບ່າວແສນຊື້ມາອີກຄອບຄົວໜຶ່ງເນາະ ແລ້ວອອກມາແລ້ວກໍຊື້ມານຳກັນເລີຍນະ. ກ່ອນອື່ນກໍເຂົ້າໄປຫາທາງປ້າອອດເພິ່ນກ່ອນ. ໂອ້ ມີຕາໜຸ່ມຕານາງອີກ ໂອ້ໂທ້ ຫຼາຍກໍຄັກອີ່ຫຼີອັນນີ້ ເພິ່ນຈະອ້ອມຮົ້ວອ້ອມແຄແລ້ວບາດນີ້. ໂອ້ ມີເຮືອນຄຸມເຮືອນຄົວຄັກແນ່ອີ່ຫຼີ ມີແຮ່ມີຊາຍ ພີ່ນ້ອງເອີຍ ມີຄົບເບິດທຸກຢ່າງແລ້ວບາດນີ້ເນາະ. ຫ້ອງນຸ່ມຫ້ອງນ້ຳ ເຮືອນກອກເຮືອນຄົວ ພີ່ນ້ອງເອີຍ. ໂອ້ໂທ້ ໂອ້ ຄັກອີ່ຫຼີນີ້ ຂຽວອຸ້ມທຸ່ມຢູ່ນີ້ເນາະ. ໂອ້ຍ ເຮືອນຄົວລາວກວ້າງເດີພີ່ນ້ອງ ມີປ່ອງຢອກປ່ອງຢ້ຽມຄັກແນ່ນີ້ເນາະ. ໂອ້ ຄັກອີ່ຫຼີ ໂອ້ ເປີດຝາກັ້ງຂຶ້ນໃຫ້ອີກພີ່ນ້ອງເອີຍ. ໂອ້ ເຂົ້າທ່າ ເຂົ້າທ່າເນາະ ຄັກໆໆໆ. ໂອ້ ຄັນດອກຄັນໄດເພິ່ນກໍກ່າຍຂຶ້ນນີ້ເລີຍພີ່ນ້ອງເອີຍເນາະ. ປິດຕະໝ່ອມຄັກກະດີອັນນີ້. ໂອ້ ເທປອກເທພື້ນ ໂອ້ ມີອັນຄູ່ໃຈອີກເນາະບາດນີ້ ປາໂທ້. ອໍ ເປັນລອງລົດເພິ່ນໄດ້ບໍ່ນະ? ຮະ? ລອງລົດເພິ່ນຮ້າຍໄດ໋ ວ່າເນາະ. ຮຽກຊັບເດ້ ຮຽກຊັບເດ້. ເອົ້າ ພີ່ນ້ອງເອີຍເນາະ. ອໍ ຕົວໃໝ່ມື້ນີ້ແປນຄັກອີ່ຫຼີເນາະ. ພີ່ນ້ອງເອີຍ ສະບາຍດີເດີເນາະ. ໂອ້ຍ ສະບາຍດີທາງປ້າອອດພ້ອມພີ່ນ້ອງເອີຍ. ຕົວບໍ່ໄດ້ພໍ້ກັນແຕ່ດົນເນາະ ຕັ້ງແຕ່ມື້ລ່າສຸດນີ້ ຈັກແມ່ນມື້ໃດເດ້ພີ່ນ້ອງເອີຍເນາະ ທີ່ເຮົາເຂົ້າມາຫາປ້າອອດນີ້ ຈົນຈື່ບໍ່ໄດ້ແລ້ວ ວ່າຊັ້ນກໍໄດ້. ເສັກມື້ອອກພັນສາແຮມຄ່ຳໜຶ່ງ. ອໍ ອ່ະ ປະອັນໃສ່ໄມ້ນະ. ແບບວ່າຈະມາມື້ໜຶ່ງເນາະ ມື້ສອງມາອອກພັນສາ. ໂດຍ ເຮົາກໍບໍ່ໄດ້ ມື້ວັນທີນັ້ນນະ ຂ້ອຍພໍດີອອກມາຄ່ຳໜຶ່ງ ຂ້ອຍກໍຂຶ້ນເຮືອນ ຄືວ່າ ຂຶ້ນເຮືອນເນາະ ເຈົ້າ ອ້າຍສວນ ອ້າຍສວນ ບ່າວແສນໄປຂຶ້ນທາງບ້ານບ່າວສວນພີ່ນ້ອງເອີຍ. ກໍເລີຍບໍ່ໄດ້ມາທາງນີ້ເນາະ. ເອົາ ກໍຍິນດີນຳເນາະ ທາງປ້າເພິ່ນ ພີ່ນ້ອງເອີຍ ທີ່ວ່າມາຮອບນີ້ກໍຖືວ່າປ່ຽນແປງໄປຫຼາຍຈາກແຕ່ເກົ່າເນາະ. ປ່ຽນແປງໄປຫຼາຍຢູ່ພີ່ນ້ອງເອີຍ ມີເຮືອນຄົມເຮືອນຄົວບາດນີ້ ຟືນໄຟກະ ໂອ້ ປາໂທ້ ໃຫ້ກວ່າອັນຄອນເສີດອັນນີ້ເນາະ ກວ່າເວທີຄອນເສີດໄດ້ແບບນີ້ເນາະ. ເຂົ້າມາແລ້ວຮຸ່ງແລ້ວບໍ່ນີ້ປ້າ? ແມ່ນ. ພີ່ນ້ອງເອີຍ ເພິ່ນເອົາແບບໄປຕິດຕັ້ງຢູ່ຫັ້ນໂລດເນາະ. ແມ່ນ. ແບບວ່າກາງຄືນມານີ້ແມ່ນຮຸ່ງສາດມາພີ້ເລີຍ ສາດມາເລີຍ ແຈ້ງເລີຍເນາະ. ສາດລົງມາພໍດີໂມງເຄິ່ງກໍໂຕຈະໄປນີ້ແຫຼະ. ຈາກນີ້ໄປເລີຍແມ່ນບໍ່? ແມ່ນ ຮອດແຖວນີ້ເນາະ. ແມ່ນ ໂອ້ ກອກຫ້ອງນ້ຳເພິ່ນກະ ພີ່ນ້ອງເອີຍ ຄັກອີ່ຫຼີອັນນີ້. ແລ້ວບໍ່ແຫຼະເນາະ? ແລ້ວແລ້ວ. ໂອ້ ຄືມິດແທ້ມື້ນີ້ເນາະ? ມັນງຽບ ຂ້ອຍກໍໄປຫາເງິນຫາທອງ. ແມ່ນບໍ່? ຂ້ອຍກໍເຂົ້າກໍນ້ຳ. ຜູ້ໃດກໍກ່ຽວເຂົ້າກ່ຽວນ້ຳຊ່ວງນີ້ເນາະ. ແມ່ນ. ກ່ຽວເຂົ້າກ່ຽວນ້ຳ ແລ່ນນຳຟ້ານຳຝົນນີ້ແຫຼະ ພີ່ນ້ອງເອີຍເນາະ. ແມ່ນ. ແຕ່ເກົ່າດຳໄຮ່ດຳນາກໍແລ່ນນຳຟ້ານຳຝົນ ບັດນີ້ ແມ່ນ ກ່ຽວເຂົ້າກໍຍັງໄດ້ແລ່ນນຳຟ້ານຳຝົນຢູ່ຄືເກົ່າ. ຄືເກົ່າ. ອ້າວ ວ່າ ມັນເທົ່ານີ້ມັນ ດຽວນີ້ມັນຈະແລ່ນນຳຟ້ານຳຝົນໝົດ. ຢ້ານຄືຍາມກ່ຽວບັດຢ້ານມັນປຽກເນາະ. ແມ່ນ ຢ້ານມັນປຽກ ຢ້ານມັນອັນ ເອົາບໍ່ທັນ ພີ່ນ້ອງ ເອົາບໍ່ທັນແລ້ວກໍອອກງອກເດ້ເນາະ. ດຽວນີ້ມັນກໍທັນສະໄໝນີ້ເນາະ ດຽວນີ້ມັນຊິມີອັນເດ້ ມັນມີຫຍັງ ມີຫຍັງຫັ້ນເດ້. ລົດກ່ຽວບໍ່? ເຄື່ອງປັ່ນ ຈັກຕັດບໍ່ ຫຼືວ່າມີລົດກ່ຽວ ຈັກຕັດ ມີລົດກ່ຽວເນາະ ມີແຍງ. ລົດກ່ຽວກໍຄືເວົ້າແຫຼະ ພີ່ນ້ອງເອີຍເນາະ ຖ້າວ່າຜູ້ໃດມີວຽກມີງານ ມີທຸລະກິດທີ່ແບບວ່າຕ້ອງຟ້າວອີ່ຫຼີນະ ຈຳເປັນອີ່ຫຼີ ມັນແພງອະນະປະ. ສອບໜຶ່ງ 40 ພັນ ສອບໜຶ່ງ 40 ພັນ ເທົ່າໃດເຂົາເຈົ້າໄລ່ເອົານະ? ໄດ້ເປັນເງິນໂລດ. ໄດ້ເປັນເງິນໂລດໃດ໋. ສົມມຸດວ່າເຈົ້ານາເຈົ້າກ່ຽວໄດ້ຈັກສອບ ເຂົາກໍໄລ່ເອົາເປັນສອບໜຶ່ງ 40 ໂລດ. ໄຫວຢູ່ບໍ່ເຈົ້າວ່າເນາະ? ລົດກ່ຽວໄດ້ອັນນີ້ນະ ແຕ່ວ່າມັນກະຫາກມາສະເລ່ຍເບິ່ງແລ້ວກະ ສົມມຸດວ່າເຮົາເຮັດເອງເຮົາ ມັນກະໃຊ້ເວລາແດ່ເນາະ. ແມ່ນ. ມັນກໍໃຊ້ເວລາສຳລັບຄົນທີ່ແບບວ່າເຂົາເຈົ້າພາໄປວຽກຢ່າງອື່ນເນາະ ແລະບໍ່ມີເວລາເຮັດເກັບກ່ຽວຊີ້ນະ ພີ່ນ້ອງເອີຍ. ເພິ່ນຫາເງິນຫາຄຳທາງອື່ນ ແລ້ວກໍເພິ່ນກໍຟ້າວ. ເຂົ້າຜູ້ມີຫຼາຍໆ ມັນຕົກໜຶ່ງ ສ່ຳວ່າຈ້າງອີກຮອບໜ່ວຍ 100 ໜຶ່ງກໍຖືກ 4 ລ້ານພຸ້ນ. ໜັກເຕີບເນາະ. ແມ່ນ. ສອບໜຶ່ງ 40 ພັນ ພີ່ນ້ອງເອີຍ ເຫັນທາງບ້ານເພິ່ນກ່ຽວນະ. ມັນບໍ່ມີຮອດ ບໍ່ມີທຶນ ບໍ່ມີກຳໄລ ເພາະມັນຢູ່ນຳ ໂອ້ ຈ້າງໝົດ. ເພາະວ່າຄັນເຮົາໄລ່ເບິ່ງແລ້ວນີ້ ບໍ່ມີຫຍັງເລີຍໃດ໋ ສ່ຳວ່າຊື້ເຂົ້າໃດ໋. ເທົ່າແຕ່ວ່າໄດ້ເຂົ້າ. ສົມມຸດວ່າ ຄັນສົມມຸດວ່າເຮົາເອົາເງິນໃນສ່ວນທີ່ວ່ານັ້ນ ກໍຄັນໄລ່ຕັ້ງແຕ່ເລີ່ມເຮັດພຸ້ນມາ ແຮ່ງບໍ່ມີຫຍັງເລີຍ ຄ່າເຮືອຄ່າແຮງ. ຄັນເຮັດເອງອີ່ຫຍັງເອງແທ້ເດີ. ແຕ່ວ່າຄັນມັນສະເລ່ຍກັນ ມັນກໍຄວາມສະດວກສະບາຍ ພີ່ນ້ອງເອີຍເນາະ. ມັນກໍຄວາມສະດວກສະບາຍ ແບບວ່າເຮົາກໍ ມັນກ່ຽວໄປເນາະ ເຮົາກ່ຽວໄປປຶບ ແລ້ວກໍອັນນັ້ນມັນມີໂຕອື່ນມາຍ່ຽວໃສ່ ແລ້ວມັນກໍເລີຍຍ່ຽວໃສ່ນຳກັນ ມັນໄດ້ກິ່ນເດ້. ມັກຈະໄດ້ ພີ່ນ້ອງເອີຍ ຕີນລົດນີ້ເນາະ ມັນມີກິ່ນໝູ່ມັນອີກ ໝູ່ໝາໂຕອື່ນເດ້. ມັນສົ່ງເສີມເນາະ. ມັນໃສ່ກັນອີກບາດນີ້ ມັນສົ່ງເສີມຄວາມເຮັງ. ໂອ້ ແບບວ່າຄັນເຮົາສະເລ່ຍ ແບບວ່າເຮົາຈ້າງເຮົາຫຍັງຫັ້ນບໍ່ ອັນນີ້ມັນແລ້ວເສັດຫຼຽວເດ້. ຄືເຮົາຕັດກ່ຽວ ແບບວ່າຈ້າງກ່ຽວກໍເສຍເງິນອີກຂັ້ນຕອນໜຶ່ງເນາະ ແມ່ນ ແລ້ວກໍປັ່ນອີກຂັ້ນຕອນໜຶ່ງ ອັນນີ້ມັນແລ້ວໃນບາດດຽວເລີຍ ພີ່ນ້ອງເອີຍເນາະ. ດຳກໍຂັ້ນຕອນໜຶ່ງ. ອັນນີ້ມັນ ເທິງດຳ ເທິງລົກກ້າ ເທິງກ່ຽວ ເທິງອັນ ຖືວ່າຄັນຊິເວົ້າແລ້ວ ຄັນຜູ້ບໍ່ມີເງິນລະບໍ່ໄຫວ. ແມ່ນໆ ມັນກະ ໂອ້ໂຕ ສູ້ເອົາອີ່ຫຼີ ພີ່ນ້ອງເອີຍເນາະ. ມັນແລ້ວກໍຍັງບໍ່ແພ້ ບັດໃສ່ຜອກໃສ່ປຸຍອີກບັດນີ້. ເຮັດໄຮ່ເຮັດນາກໍບໍ່ແມ່ນເລື່ອງງ່າຍ ຊຸມື້ນີ້ກະ ພີ່ນ້ອງເອີຍເນາະ. ຍາກ ພີ່ນ້ອງເອີຍ ເພື່ອຊິໄດ້ເຂົ້າມາແຕ່ລະເມັດກໍໄດ້. ເອົາ ອັນໃດກໍແລ້ວແຕ່ແຫຼະ ພີ່ນ້ອງເອີຍເນາະ. ອັນນີ້ເວົ້າເລື່ອງແບບວ່າ ເຫັນທາງຊາວບ້ານເພິ່ນພາກັນຈ້າງຫັ້ນນະ. ແມ່ນ. ເຫັນຊາວບ້ານເພິ່ນຈ້າງຢູ່ແຖວບ້ານນັ້ນແຫຼະ. ຖ້າວ່າຜູ້ໃດຄືແບບວ່າ ກໍດີແລ້ວລະ ເພິ່ນໃຫ້ຄວາມສະດວກເຮົາຫັ້ນນະ. ແລ້ວແຕ່ຜູ້ໃດສະດວກແບບໃດກໍເຮັດແບບນັ້ນເນາະ ເພິ່ນເຮັດມາໃຫ້ແລ້ວຫັ້ນນະ. ຄວາມສະດວກແບບໃດກໍເຮັດແບບນັ້ນ. ຈ້າງໝົດ. ຖ້າຜູ້ໃດຕິວ່າ ມັນບໍ່ມີເງິນຈ້າງ ກະເຮົາກະເຮັດໄປໃນແບບໃໝ່. ຖ້າວ່າ ຂ້ອຍຟ້າວແລ້ວນີ້ ຂ້ອຍຄາໄປວຽກງານທາງອື່ນນີ້ ຟ້າວກ່ຽວຟ້າວແລ້ວນີ້ ເອົາ ກະຈັດໄປໂຕນີ້ ແລ້ວແຕ່ຄວາມເໝາະສົມ ພີ່ນ້ອງເນາະ. ຂຶ້ນຢູ່ກັບແຕ່ລະຄົນ ພີ່ນ້ອງເອີຍ. ໄປຊະ ພີ່ນ້ອງເອີຍເນາະ ມື້ນີ້ດຽວເຮົາຊິພາທາງປ້າເພິ່ນໄປເບິ່ງກ່ອນ ວ່າເຮົາມີຫຍັງແດ່ມາໃຫ້ທາງປ້າເພິ່ນມື້ນີ້ເນາະ. ເນາະ. ປ້າເຫັນແລ້ວບໍ່ນີ້? ຍັງບໍ່ທັນເຫັນບໍ່? ຍັງບໍ່ໄດ້ເຫັນ. ເພິ່ນຊື້ມາໃຫ້ ໃຜຈະຊື້ມາໃຫ້ນີ້? ອັນນີ້ຂອງພໍ່ແຝດ. ຂອງພໍ່ແຝດບໍ່? ໂດຍ. ຄັກໆໆໆເນາະ. ຂອງພໍ່ແຝດເພິ່ນວ່າ ພີ່ນ້ອງເອີຍ. ຊື້ມາໃຫ້ ພຸ້ນແຫຼະ ເອົາລົງກະມາທາງພີ້ໄດ້ແລ້ວແຫຼະ ລັດ ບັດນີ້ນະ ຖ້າວ່າເຮົາຊິເອົາລົດອວຍໄປນະ ມີແຕ່ຊິຕັດຕົ້ນນີ້ອອກໜ້ອຍໜຶ່ງ ແລ້ວກະຖອຍລົດໄປພຸ້ນ ໂອ້ ແລ້ວກະໄປຊີ້ເລີຍເນາະ. ໄດ້ປະອອດ ຄັກເນາະ ຄັກ. ເບິ່ງຢູ່ນີ້ ພີ່ນ້ອງເອີຍເນາະ. ເຕັມລົດ ບໍ່ເສຍເຈົ້າຊຸກໃຫຍ່ເດີມື້ນີ້. ແມ່ນ ເຕັມລົດເລີຍພີ່ນ້ອງເອີຍເນາະ. ຕອນແລກກ່ຽວຊິ ໂອ້ ໃສ່ໄດ້ຢູ່ບໍ່ເນາະວ່າ. ບໍ່ແສນຈັດຊຸດໃຫຍ່ເນາະ. ຊຸດໃຫຍ່ເລີຍພີ່ນ້ອງເອີຍເນາະ. ໂອ້ຍ ເຫັນມາແບບຊຸດໃຫຍ່ເລີຍ. ເອົາຖ່ານລົງກ່ອນ ປ້າ ຖ່ານປ້າໄປໃສ? ປ້າຢູ່ເຮືອນຄົວ ປົກກະຕິ. ປ້າເຮືອນຄົວເລີຍເນາະ. ເນາະ ແມ່ນ. ມາ ອຶບ ລົງ ຕັ້ງຢູ່ນີ້ກ່ອນກໍໄດ້. ຕັ້ງໃຫ້ກ່ອນບໍ່? ໂດຍ. ແລ້ວຈັ່ງມ້ຽນເນາະ. ບັດແລ້ວຄ່ອຍມ້ຽນເອງ. ບໍ່ມີຝົນແລ້ວບໍ່ຢ້ານດອກ. ອຶບ ບາໂທ້ ພີ່ນ້ອງເອີຍເນາະ. ຕູ້ກັບເຂົ້າເພິ່ນດຳເບິດແລ້ວອັນນີ້ເນາະ. ໂອ້ ກໍບໍ່ວ່າງຊີ້ກໍໃສ່ເອົາມາບໍ່ໄດ້ດີດອກນະ. ແມ່ນ. ໄປແລ້ວເຊັດເອົາໄປເລີຍ. ຈັກສອບວະ? ຫ້າ ຫົກສອບ ຫົກສອບ ພີ່ນ້ອງເອີຍ. ສອບລະ 28,000 ເນາະ ວ່າຊິດີ. ອໍ ໂທ້ ຕະກີ້ສອບ 8,000 ເນາະ ສອບ. ບໍ່ ໂອ້ ຕະກີ້ມັນ ໂອ້ ນັ້ນແຫຼະເນາະ. ດຽວນີ້ເທົ່າໃດດຽວນີ້? ນີ້ກໍ ອຶບ ບໍ່ໄດ້ນີ້ເທົ່າໃດບໍ່ແສນ? ອັນນີ້ບໍ່? 28,000. ໂອ້ ບາງເທື່ອບາງໝ່ອງກໍ 25. ຫຼາຍທົບເນາະ. ໂອ້ ນະ ຫ້າລົດເລີຍ ແຕ່ຂ້ອຍຍັງບໍ່ຢາກໄປຂອບໆ ວ່າຊີ້ ຫ້າລົດເລີຍ ສີລົດຫາຍລົດແລ້ວບໍ່ຢູ່ ຄັນວ່າປ້າໄປຊີ້ຊະ. ສີດຳກັບສີຂາວບໍ່ຖືກກັນເດ້. ແລ້ວບໍ່ໄດ້ອອກເລີຍ ບໍ່ໄດ້ອອກໃດ ຫາເລີຍເດ້. ນີ້ນຳພີ່ນ້ອງ ໃຫຍ່ເລີຍ. ສາດພື້ນໃຫຍ່ຕົວນີ້. ໂດຍ. ຕູ້ກັບເຂົ້າຊິລົມຢູ່ແລ້ວວະເນາະ ຄືເຮົາແຂງເຂົ້າເນາະ. ລົມຢູ່ ເພາະມັນເປັນຕູ້ໃຫຍ່. ຕັ້ງໄວ້ນີ້ກ່ອນກໍໄດ້ ບໍ່ຟ້າວຫາມກໍໄດ້ ເພາະວ່ານີ້ກໍ ຄືວ່າຫາມລົງເຂົ້າໄປໄດ້ບໍ່ ປະ ຫາມເຂົ້າໄດ້ບໍ່? ໂຍ ຫາມເຂົ້າເລີຍແຫຼະ. ບໍ່ມີຜູ້ຫາມຊ່ອຍເດ້ເນາະ. ໂດຍ ແຕ່ພວກເຈົ້າເມືອແລ້ວກໍຈ້ອຍ. ມີແຕ່ເຮົາດຶງໄປຊີ້ເດີ ປ້າດຶງໄປຊີ້ກ່ອນເດີ ໂດຍ ຕັ້ງຂຶ້ນກ່ອນ. ບໍ່ເສຍບໍ່? ຫື? ບໍ່ຕູດອອກຈະບໍ່? ມັນຄາເຂົ້າເດ້. ອ່ະ ລອງດຶງມັນຢູ່ປະ ຫຼືວ່າເຮົາຍໍຂຶ້ນກ່ອນບໍ່? ຂ້າງໜຶ່ງກ່ອນບໍ່? ມັນຮັດກັນເລີຍເດນີ້. ໂອ້ ໂທ້ ບໍ່ ຕ້ອງຫາວິທີກ່ອນ ຫຼືວ່າຍົກຕັ້ງຂຶ້ນຊິບໍ່? ແມ່ນ. ຂາດ ຂາດ ໄປ ດຶງອອກເລີຍປະ. ກໍຫຍັງ? ກໍໄມ້ ກໍເຫຼັກນະ. ມັນຢາກມາກິນມືຂ້ອຍ. ປຶບ ອ່ະ ຕັ້ງໄວ້ກ່ອນ. ໂອ້ ໂທ້ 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 ຕັ້ງ ວາງລົງປະ ວາງລົງເລີຍ. ໂອເຄ. ໂອ້ ໂທ້ ອັນສາມຫ້ອງແຮ່ງຍໍໜັກກວ່ານີ້. ໄປ ໄປເດີ. ໂດຍ ໂດຍ. ໂອ້ ໂທ້ ຫາໂທ້ ພີ່ນ້ອງເອີຍ ເກັບຖ່ານໃຫ້ປ້າໄວ້ຊະ. ອ່ະ ຖິ້ມໄວ້ຫັ້ນແຫຼະພີ່ນ້ອງເອີຍ. ໂດຍ. ແຕ່ວ່າຕົວນີ້ນະບໍ່ແມ່ນນະປ້າເດີ. ໂດຍ. ເຂົ້ານີ້ເປັນຂອງອີກຄອບຄົວໜຶ່ງພີ່ນ້ອງເອີຍເນາະ. ໂດຍ ບໍ່ວ່າກັນ. ໂດຍ ໂດຍ ເຮົາຊິເອົາໄປອີກ ຊ່ອຍອີກຄອບຄົວໜຶ່ງ ແຕ່ຊິເອົາພ້ອມກັນເລີຍນະ. ແມ່ນແລ້ວ ມັນຈັ່ງໄດ້ ກັບຜູ້ໃຫຍ່ຄົນລະທ່ານ. ຕົວ ເອົາໄວ້ມັດ ອັນນີ້ມັນອີກຕໍ່ອີກ. ອຶບ ໂອ້ ລະວັງໄດ໋. ຫຼໍ່ລື່ນບໍ່? ລູກບີ ລູກບີຫຼາຍນະ ຢູ່ອັນ ເປັນປະ ມັນລະລື່ນໆ ບັດນີ້ ລະລື່ນເດີ ລະລື່ນເດ້. ແນ່ນີ້ຂ້ອຍລະວັງຢູ່ເດ້ ຂ້ອຍຍ່າງກໍໄດ້ ຂ້ອຍຢ້ານພະລາດ. ທານແລ້ວກໍຕ້ອງມີນຳເດ້ເນາະ. ພິເສດຂະໜາດເຂົ້າໄປໄວ້ໃນພຸ້ນ ແຕກເດ້ ຄັນວ່າບໍ່ໄດ້ເດ້. ໂທ້ ຖ່ານເຮົາຕ້ອງມີເຕົາ. ໂດຍ. ມີເຕົາແລ້ວຕ້ອງມີໄຟແລ້ວບັດນີ້ ມີໄຟພ້ອມ. ວ້າໂທ້ ພີ່ນ້ອງເອີຍ ຈັດຊຸດໃຫຍ່ນະ ບໍ່ຢູ່ມື້ນີ້ນະ. ຈັດຊຸດໃຫຍ່ໄຟກະພິບເລີຍ. ນີ້ພີ່ນ້ອງເອີຍ ສອງຫຼອດເລີຍນະ ພີ່ນ້ອງເອີຍ. ມາພ້ອມຄວາມສະອາດເນາະ. ໄປເຮືອນຄົວກັບຫ້ອງນ້ຳບໍ່? ແມ່ນ ນີ້ເຕົາ ພີ່ນ້ອງເອີຍເນາະ ເຕົາຫຼັງຟືນກໍໄດ້ ຫຼັງຖ່ານກໍໄດ້. ໂດຍ. ມາແຄບຮູບໃຫ້ແດ່ວ່າຊິດີ. ຮະ ປ້າມາຢືນຢູ່ນີ້ຢູ່ ເດີ ມາ ມາ ຍາມມາ ບໍ່ລົ້ມບໍ່ນີ້? ບໍ່ ກະຕັ້ງເລີຍ. ເຮັດໃຫ້ມັນທ່ຽງໆ ກ່ອນບໍ່? ຍໍໃຫ້ມັນທ່ຽງໆ ມັນຕົງກ່ອນ. ເອົາ ພີ່ນ້ອງເອີຍເນາະ ແຕ່ວ່າອັນນີ້ປ້າ ອັນເຮັດເປັນຢູ່ແລ້ວວ່າປ້າ? ໂດຍ. ເຮັດເປັນບໍ່? ພໍໄດ້ຢູ່. ຮະ? ພໍໄດ້ຢູ່. ໄດ້ຢູ່ເນາະ. ໄດ້ກໍໃຫ້ທາງປ້າເພິ່ນຕິດຕັ້ງ ພີ່ນ້ອງເອີຍເນາະ ຕິດຕັ້ງ ມັກຢູ່ໝ່ອງໃດກໍຕິດຕັ້ງເອົາເດີປ້າເດີ. ໂດຍ. ຕິດໃສ່ຫ້ອງນ້ຳກັບເຮືອນຄົວ ພໍໄດ້ຄວາມສະຫວ່າງ ພີ່ນ້ອງເອີຍ ມັນມືດເດ້ເນາະ ເຂົ້າໄປມືດ ພີ່ນ້ອງເອີຍ. ມື້ນີ້ກໍຖືວ່າມີເຕົາ ມີເຕົາ ມີໄຟໂຊລາ ແລ້ວກໍຖ່ານຊາດ ແລ້ວກໍນີ້ ພີ່ນ້ອງເອີຍເນາະ ຫ້າຢ່າງເນາະ. ຕາມທາງເອື້ອຍເພິ່ນບອກເລີຍແຫຼະ ພີ່ນ້ອງເອີຍເນາະ ເຮົາຊື້ມາໃຫ້ມື້ນີ້ກະເປັນເງິນຂອງທາງເອື້ອຍຈູດີ້ຄືເກົ່າເດີ. ໂດຍ ໂດຍ. ເວົ້າຊື່ນີ້ມາຄືຊິຈື່ແລ້ວເດ້ເນາະ. ຈື່. ເອົາ ມີແຕ່ຂອບບຸນຂອບຄຸນທາງເອື້ອຍເພິ່ນກ່ອນ ແລ້ວກະເຮົາຊິຍໍນີ້ເຂົ້າໄປເນາະ ພີ່ນ້ອງເອີຍ ກະທີ່ວ່າເພິ່ນຊື້ໃຫ້ບ່າວແສນ ຊື້ເຄື່ອງຊື້ຂອງມາ. ຂອບໃຈຫຼາຍເດີ ໂດຍ ເຈ້ຈູລີ້ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີ ຕົກຂຸມຄຳຕ່ຳຂຸມເງິນ ສຸຂະພາບໃຫ້ແຂງແຮງ ທຳທຸລະກິດອັນໃດກໍຂໍໃຫ້ເປັນສິ່ງທີ່ລາບລື່ນໄປຊົ່ວຊີວິດເດີ ຊົ່ວຊີວາວັງເດີ. ໂດຍ ສາທຸເນາະ ດີໃຈນຳ ດີໃຈນຳທາງປ້າເພິ່ນ ພີ່ນ້ອງເອີຍເນາະ. ມື້ແລງນີ້ ຫ້ວຍ ເປີດຂຶ້ນນີ້ ຫ້ວຍ ໄດ້ຄວາມສະຫວ່າງເບິດແລ້ວເນາະ ຫຼືວ່າເຮົານັ້ນກໍໄດ້ ມື້ອື່ນກ່ອນກໍໄດ້ ສາກກ່ອນເນາະ. ແມ່ນ. ສາກກ່ອນ ພີ່ນ້ອງເອີຍ. ບໍ່ຟ້າວດອກ. ຮະ? ບໍ່ຟ້າວກໍໄດ້ ວ່າມື້ຈຶ່ງເຮັດກໍໄດ້ ມັນກໍຕະຫຼາດ. ແຈ້ງດີຢູ່ບໍ່ ໂຕບ່າວແສນຊື້ມາແລ້ວກ່ອນ? ແຈ້ງ. ກຸ້ມຄືນບໍ່? ກຸ້ມ ກຸ້ມຢູ່ເນາະ. ກຸ້ມຮອດ ແຈ້ງເລີຍ. ມັນເປັນລະບົບປິດເປີດປະ ຍໍນີ້ເຂົ້າກ່ອນ. ໜັກແລ້ວບັດນີ້. ເບິ່ງໃນເນາະ. ບອກປ້າ ປ້າເປີດບໍ່ເປັນບໍ່ຈັກເນາະ. ແຕ່ວ່າອັນນີ້ມັນຫຍັງ ບໍ່ຊິວ່າເອົາໄຂຄວງມາຫັນອອກໄດ້ເນາະ. ພໍຮູ້ຈັກຢູ່. ແຕ່ວ່າຈະວ່າບໍ່ຮູ້ເດີ. ເດີ ນີ້ເດ້ ກວ້າງເນາະ. ໂດຍ. ມັນມີຢູ່ ໂອ້ ຫຼາຍຊັ້ນເດ້. ນີ້ຊັ້ນໜຶ່ງ ນີ້ຊັ້ນໜຶ່ງ ພໍດີເປັນສີ່ຊັ້ນເນາະ. ແມ່ນ. ນີ້ກໍເປັນວາງຖ້ວຍວາງບ່ວງ ຄືມັນກັນແມງໄມ້ແມງຕອກ ຫຼືວ່າແມງນັ້ນ ພີ່ນ້ອງເອີຍເນາະ. ແມງໝົກແມງວັນ. ມັນກໍກັນໄດ້ ກັນຫຼາຍຢ່າງ. ມັນກໍຈະໂອເຄກວ່າເນາະປ້າເນາະ. ກັນປະເພດແບບແນວແບບຍັງລັກກິນບໍ່ໄດ້. ແມ່ນ ເຮົາອາດຈະ ມັນກໍບໍ່ແລ້ວກໍມັນເປັນ ພັງກວ່າຊື່ເນາະ ຕູ້ກັບເຂົ້າເນາະ ຕູ້ເກັບກັບເຂົ້າເນາະ ມັນກໍຕ້ອງປ້ອງກັນໄດ້ແມ່ນບໍ່ລະ? ສາລານີ້ມັນແມ່ນໜູເນາະ. ແມ່ນ. ອັນນີ້ມັນເຂົ້າບໍ່ໄດ້ນີ້ ມັນຈະເຂົ້າ ບໍ່ໄດ້ ບໍ່ໄດ້ເດ້ ເຂົ້າບໍ່ໄດ້ເດ້ ມັນເປັນຕາໜ່າງເດ້. ມັນຈະມີຕົວແບບເປັນນ້ອຍໆກໍມີນະ ແຕ່ວ່າຕົວນັ້ນມັນຈະຂາດໄວກວ່າ. ແຕ່ຕົວນີ້ມັນຈະດີເຫຼັກຕົວນີ້ນະ ຕາໜ່າງມັນນະ. ຕົວນັ້ນມັນຂາດໄວເລີຍ. ອັນນີ້ນະ 1,600,000 ນີ້ພີ່ນ້ອງເອີຍເນາະ. ມາຕົວສາມຫ້ອງນະ 2 ລ້ານປາຍ ແຕ່ເຮົາເອົາສອງຫ້ອງ ເພາະວ່າທາງເອື້ອຍເພິ່ນກໍວ່າບໍ່ເອົາໃຫຍ່ປານໃດຊີ້ນະ ເອົາໂຕໃນລາຄານີ້. ສ່ຳນີ້ກໍພໍໃຊ້ແລ້ວ. ຄັກປານຫຍັງເດນີ້ເນາະປ້າ. ໂດຍ. ໄປ ຍໍເຂົ້າຈ້ະ ຄັກກະ ພໍ ເອົາ ຍໍແບບ ຍໍທ່າໄດ້ປະ ແຂງໆຕິ. ແຂງລົງບໍ່? ມັນຈະງ່າຍເນາະ. ແມ່ນ. ເຄິ່ງເດີ ເດີ ເດີ. ໂດຍ. ໄປ ສ ສີເຫຼືອງຕ້ອງກັນຊ້ຳເນາະ. ຕັ້ງປ້າບໍ່ໄດ້ເລີຍ ເພິ່ນຍົກເກືອບບໍ່ໄດ້ເດ້ພີ່ນ້ອງເອີຍເນາະ. ຊິອ້ອມຮົ້ວອີກເນາະນີ້. ແມ່ນ. ລັກໄດ້ເບິດແລ້ວບໍ່ປ້າ? ລັກເພິ່ນໄວ້ຫາເບິ່ງແຖວນີ້ແຫຼະ. ຫາເກັບ ເຂົ້າເລີຍບໍ່ປ້າ? ແມ່ນ. ໄປ ເຂົ້າເລີຍປ້າ. ຄ່ອຍໆເດີ. ປຶບ ໃສ່ ໃສ່ ຄ່ອຍຫຍັງ ຄ່ອຍຫຍັງ. ຮຶບ ຮຶບ ຮຶບ. ໂອ້ ປະຕູເພິ່ນກໍເປັນແບບເລີຍ. ແລ້ວເຮົາຈະຖອຍໄປອີກກໍໄດ້ປ້າ ມັນຍັງບໍ່ທັນໄດ້ປິດຕົວນີ້. ໄປແລ້ວເຮົາເງີຍຂຶ້ນຫັ້ນນະ ອີກບາດໜຶ່ງ. ໂອເຄ ບິດຢູ່ບໍ່ນໍ ບິດຢູ່ບໍ່ນໍ? ມາ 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 ມາ. ເຮີ້ຍ ຫ້ວຍໜ້າໄປທາງໃດປ້າ? ຕັ້ງນີ້ບໍ່? ຫ້ວຍຊິບໍ່? ບໍ່ ຕັ້ງເບິ່ງນີ້ເນາະ. ອີງຕາມທາງປ້າມັກໝ່ອງໃດ ຖ້າວ່າບໍ່ໄດ້ກໍຕັ້ງໝ່ອງນັ້ນ. ມັນເປັນໝ່ອງແອບເດ້ ໄປຕັ້ງ. ເອີ ມັນຕ້ອງຕັ້ງຂ້າງນີ້ເນາະ. ແມ່ນໆ ບໍ່ ບໍ່ ພີ້ ຂ້າງນີ້ອະ. ໂດຍ. ເພາະວ່າຂ້າງນີ້ກະມັນເຈາະປະຕູເນາະ. ແມ່ນ. ມີແຕ່ວ່າຖອຍມາ ຖອຍໃຫ້ພີ້ກ່ອນ. ປິ່ນປຶບ ຖອຍໃຫ້ພີ້ແລ້ວກໍເຮົາກໍປິ່ນຊິ. ໂດຍ. ໄປ ເດີ ຕ້ອງໃຊ້ໝາກຂະຫຍົບ ຂະຫຍົບເລີຍນີ້. ຂະຫຍົບ ຂະຫຍົບ. ເອີ ເອີ. ໂອ້ ຄັກປານນີ້ ພໍດີເລີຍ. ອຸ້ຍ ໂຫຍ ຕົວນີ້ຈັ່ງໃດຕົວນີ້ ໄວ້ຊ່ຳນີ້ບໍ່? ຫຍັບເຂົ້າໄປອີກ. ຫຍັບມາພີ້ໄດ້ບໍ່? ຊິດຝາໄດ້ບໍ່? ຊິດຝາໄດ້. ພໍດີ ພໍດີກັບຂອງມັນນັ້ນເດີເນາະ. ອຸ້ຍ ໂອ້ ພໍດີແໜ້ນ. ໂອເຄ. ໂດຍ. ໂອ້ຍ ງາມປານຫຍັງບາດນີ້ພີ່ນ້ອງເອີຍ. ມັນກໍຄົບໄປເລີຍເນາະ ສົມບູນແບບບາດນີ້. ເຮືອນຄົວກໍອ້ອມ ມີແຕ່ເອົາໄຟມາຕິດປຶບໃສ່ນີ້ໂລດ ສ່ອງເຂົ້າມານີ້ ໂອ້ຍ ແຮງຄັກບາດນີ້. ເອີ ມ້ຽນຖ້ວຍມ້ຽນບ່ວງ. ອັນນີ້ກໍປິດໄດ້ຊ້ຳເນາະ. ໄປ ບາດນີ້ອອກໄປ ຮ້ອນ ຮ້ອນ ຮ້ອນ. ແລ້ວ ແລ້ວ ເພິ່ນໄປລ້າງມືກ່ອນເດີ ມືດຳໄດ້ພີ່ນ້ອງ. ຈັບຖ່ານນີ້ມືດຳໂລດໄດ໋. ເອີ ເຕົາ ເຕົານີ້ກໍນັ້ນຢູ່ນີ້ເນາະ ແຕ່ມັນບໍ່ຄືກັນກັບບໍ່ແສນຊື້ມາເນາະ. ບໍ່ ເຕົານີ້ເຕົາດັງຟືນ ໂດຍສະເພາະ. ຕົວນັ້ນທັງຟືນທັງຖ່ານເດ້ຕົວນັ້ນ. ເຮີ້ຍ ວ່າເຮົາຈູດເຕົາມັນແບບນັ້ນບໍ່? ເອີຍ ຈູດຖ່ານກໍໄດ້ຢູ່ບໍ່? ໄດ້ຢູ່. ມັນບໍ່ຈູດປານໃດບໍ່? ໄດ້ ແຕ່ວ່າມັນກວ້າງ ມັນຊິເປືອງ. ແມ່ນ ມັນເປືອງຖ່ານ. ຊ່າງບໍ່ປ້າເຮັດໃຫ້ ອັນນີ້ກໍຖືວ່າພາທາງບ່າວດີເພິ່ນເຮັດເອງ ເຮັດໃຫ້. ຊ່າງເດ້. ເອີ ຈ້າງຊ່າງເບິດແມ່ນບໍ່? ແມ່ນ. ເອີ ແບບລວມໝົດ ທັງອັນນັ້ນ ທັງອັນນີ້. ລວມທັງຕົວນີ້ກັບຕົວເຮືອນຄົວຫັ້ນເນາະ. ແມ່ນ. ແຕ່ວ່າເຮືອນຄົວລາວກໍຊິກວ້າງຢູ່ພີ່ນ້ອງເອີຍ ກວ້າງກວ່າອັນນັ້ນ ເພາະມັນໄດ້ແບບ ມັນໄດ້ສູງເດ້ ແບບມັນໄດ້ສູງເນາະ. ໂດຍ. ມັນໄດ້ສູງນະ ມັນບິດ. ຄັກໆໆ ແລ້ວບາດນີ້ ມີແຕ່ຈັ່ງຊັ້ນແລ້ວເດີປ້າເດີ. ໂດຍ ໂດຍ. ທາງບ່າວແສນກໍມາພີ່ນ້ອງເອີຍ ຖືວ່າມອບເຄື່ອງເຂົ້າຂອງໃຫ້ທາງປ້າເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ມີແຕ່ທາງເຮົາກໍຈະໄດ້ລ່ຳລາບັດນີ້ພີ່ນ້ອງເອີຍເນາະ. ໂອກາດໜ້າກໍຈັ່ງຊິມາຫຼິ້ນ ຫຼືວ່າມາຢ້ຽມມາຢາມໃໝ່. ກ່ອນອື່ນກໍຂໍຂອບບຸນຂອບຄຸນທາງເອື້ອຍຈູລີເພິ່ນພີ່ນ້ອງເອີຍເນາະ ຊົດຊ່ອຍຈົນແລ້ວເນາະ ຈົນຄົບເບິດທຸກສິ່ງທຸກຢ່າງພີ່ນ້ອງເອີຍເນາະ ມີຄົບເບິດແລ້ວບາດນີ້. ຕໍ່ໄປຊິວາງແຜນແນວໃດບາດນີ້? ຍັງບໍ່ແຜນການ. ມີແຜນການແນວໃດຕໍ່ໄປ? ມີແຕ່ວ່າມັນແລ້ວທົ່ວບໍລິພຸ້ນແຫຼະ ສົມມຸດວ່າເນາະ ເພິ່ນອັນຫຍັງກໍພຸ້ນແຫຼະ ແຜນການຕໍ່ໄປກໍ ຄັນຍັງບໍ່ມີບ່ອນຮັບຈ້າງກໍຊິລົງມື ກໍມີຮົ້ວແລ້ວກໍຊິລົງມືເຮັດສວນຜັກ ປູກ ຜັກທັງຫຍ້າ ປູກຜັກປູກຫຍັງໄປເນາະ ພໍໄດ້ຫຍັງ. ໂດຍ ໂດຍ ບໍ່ໄດ້ກໍເຮັດຮົ້ວສວນແລ້ວກ່ອນ. ແມ່ນ. ອ້ອມຮົ້ວອ້ອມຫຍັງແລ້ວແຫຼະ ໄຄແນ່ບັດນີ້ມັນ ແມ່ນ. ອ້ອມຮົ້ວອ້ອມຫຍັງແລ້ວ ມັນກໍໄຄແນ່ ເຮົາປູກຜັກຫຍັງ ເຮົາໄປກໍໄຄແນ່ ບັດນີ້ເຮົາໄປຫາຮັບຈ້າງກໍໄດ້. ເອົາເດີປ້າເດີ ໂອເຄເດີປ້າເດີ ຢູ່ດີມີແຮງເດີເນາະ. ຄືກັນ ເຈົ້າຄືກັນ. ໂດຍ. ບ່າວສາລີກໍຄືກັນເດີ ບ່າວແສນຄືກັນເດີ ໂດຍ ສຸຂະພາບແຂງແຮງ ຫາເງິນໃຫ້ໄດ້ຫຼາຍໆເດີ. ໂດຍ. ເຕັມກະເປົາ. ສາທຸ ພີ່ນ້ອງເອີຍເນາະ. ດີໃຈນຳປ້າເພິ່ນຫຼາຍໆ ມື້ນີ້ກໍເຮົາມາມອບເຄື່ອງມອບຂອງໃຫ້ ສຸຂະພາບກໍໃຫ້ແຂງແຮງ. ໂດຍ. ມີແຕ່ໃຫ້ເພິ່ນເອົາມ້ຽນເນາະ ຈັດແຈງເອົາເລື່ອງຟືນເລື່ອງໄຟ ກໍຊິມັກບ່ອນໃດກໍຕິດກັບໄປເລີຍເນາະ. ໂດຍ ເອົາລະປ້າເດີເນາະ ຂໍໄມແດ່ເດີ ບັດນີ້ເນາະ ພີ່ນ້ອງເອີຍ. ເດີວ່າໃຫ້ເລີຍ ຫຍອກຫຼິ້ນ. ໂດຍ ໂດຍ ບໍ່ເປັນຫຍັງເນາະ. ແຕ່ເຮົາກໍຍັງຫຍອກປ້າເພິ່ນເດ້ພີ່ນ້ອງເນາະ ປ້າເພິ່ນກໍຢາກຫຍອກເຮົາຄືກັນເດ້ນີ້ນະ. ໂຕເນາະ ໄປຊະພີ່ນ້ອງເອີຍເນາະ ຂໍໂຕລ່ຳລາພໍ່ແມ່ພີ່ນ້ອງໄປກ່ອນ. ກ່ອນອື່ນກະຂໍຂອບບຸນຂອບຄຸນທາງເອື້ອຍຈູລີ້ພີ່ນ້ອງເອີຍເນາະ ທີ່ເຮັດເຮືອນເຮັດຊານ ໝ່ອງຢູ່ໝ່ອງເຊົາ ໃຫ້ທາງເອື້ອຍເພິ່ນ ໃຫ້ທາງປ້າເນາະ ຈົນແລ້ວຈົນທົ່ວພີ່ນ້ອງເອີຍເນາະ. ກໍຂໍຂອບບຸນຂອບຄຸນຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ ອາຍຸໝັ້ນຍືນຍາວພີ່ນ້ອງເອີຍ ຢູ່ດີມີແຮງຕະຫຼອດປີ ແລະ ຕະຫຼອດໄປເດີເນາະ. ສຳລັບຄລິບນີ້ລ່ຳລາພໍ່ແມ່ພີ່ນ້ອງໄປກ່ອນ ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆພີ່ນ້ອງ. ສຳລັບມື້ນີ້ລ່ຳລາໄປກ່ອນແລ້ວເນາະ ທາງບ່າວແສນກໍຊິໄດ້ອອກໄປອີກບ້ານໜຶ່ງຕໍ່ອີກບັດນີ້ພີ່ນ້ອງເອີຍເນາະ. ຄ່ຳພຸ້ນແຫຼະກັບບ້ານກະ ໄປພີ່ນ້ອງເອີຍເນາະ ສະບາຍດີເດີ.